ທາຍສະບາຍດີ FC ທຸກໆຄົນ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ແລະ ຜູ້ທີ່ເຂົ້າມາເບິ່ງມາຊົມເນາະ ໃຫ້ກຳລັງໃຈບ່າວແຫຼະ. ມື້ນີ້ກະບ່າວແຫຼະຊິອອກໄປໄຕ່ຕາຄົນດຽວຄືເກົ່ານະທຸກຄົນ ເພາະວ່າເປັນຄືນທີສາມ ເຮົາກໍຍັງບໍ່ໄດ້ໝານອີ່ຫຍັງຢູ່ ແຕ່ກະຖືວ່າມາລອບນີ້ລຳບາກຫຼາຍທຸກຄົນ. ລຳບາກຍ້ອນຫຍັງ? ຍ້ອນວ່າຝົນນີ້ຕົກ ໄປຫາຫຍັງກໍແປັບດຽວກໍແລ່ນພົບແຕ່ຝົນ ກາງວ່າກາງເວັນກາງຄືນນະ. ໄປ ໄປລຸ້ນກັນທຸກຄົນວ່າເຮົາຊິໝານຫຼືບໍ່ໝານນະທຸກຄົນ. ຕອນນີ້ເຮົາກໍມາໄດ້ຍິນສຽງໝູກົບປຸກໆນະທຸກຄົນ ມາລຸ້ນນຳກັນວ່າຊິໄດ້ທັບມັນຫຼືບໍ່ເນາະ. ນາຍພານຍ່າງມາສັກພັກໜຶ່ງກໍໄດ້ຍິນສຽງລະຫັດລະທຸກຄົນ ມາລຸ້ນນຳກັນ. ຝົນມາ ເວລາກໍປະມານທ່ຽງຄືນແລ້ວນະ. ນາຍພານກໍຊິຫາດັງໄຟນອນໃນນີ້ກ່ອນ ຫຼົບຝົນກ່ອນທຸກຄົນ. ເຂົ້າໄປນອນໃນໃຕ້ຖ້ຳໂຕນີ້ນະ ຊິຄານເຂົ້າໄປນອນນະ ຖືວ່າລຳບາກນະນອນ ມັນຢູ່ບໍ່ນອນເນາະ. ນາຍພານກໍຊິເຂົ້າໄປດັງໄຟຫວ່າງນີ້ລະຈັກໜ່ອຍ ພໍດີໄດ້ຍຸງເນາະ ຊິເຂົ້າໄປນອນ. ໄປທຸກຄົນ ຕອນນີ້ນາຍພານຂໍຕົວໄປຫາອັນນັ້ນກ່ອນ ໄປຫາຟືນນະທຸກຄົນ ພໍໄດ້ມາດັງ ດັງຈັກໜ່ອຍພໍໄດ້ອູດຍຸງນະ ເຂົ້າໄປນອນ. ທຸກຄົນ ຫຼັງຈາກທີ່ວ່າແຂ່ງຟ້າແຂ່ງຝົນມາກໍປຽກຫຼາຍເຕີບລະ ກໍມາດັງໄຟ ດັງໄຟກໍຊິໄດ້ນອນພັກຜ່ອນຢູ່ຈັກໜ່ອຍເນາະທຸກຄົນ. ຕີ 3 ກໍຊິໄດ້ໄປຕໍ່ ຕອນນີ້ກໍຂໍນອນກ່ອນທຸກຄົນຈັກໜ່ອຍ ເພາະປຽກໜາວແຮງລະ ຝົນຕົກ ປົບຝົນມາພໍດີມາຮອດຖ້ຳ ບ່ອນນອນຖ້ຳກະຄືເຫັນນັ້ນແຫຼະທຸກຄົນ ສ່ອງທາງໃດກະສອດຖ້ຳນີ້ກັນ ເປັນຈັ່ງຊີ້ເນາະ ຖ້ຳກະບ່ອນເພິ່ນຕັ້ງຢູ່ກໍໜ້ອຍດຽວໜຶ່ງດອກ ທາງນັ້ນກະສອດ ທາງນີ້ກະສອດ ນອນກະລຳບາກ ຄານເຂົ້າໄປນອນເອົາລະທຸກຄົນເອີຍ. ຊັ້ນກະນາຍພານຂໍພັກທຸກຄົນ ຖືວ່າຕອນນີ້ເຮົາກໍມາກໍສວຍແລ້ວນະ ຖືວ່ານາຍພານໄປບໍ່ໝານນະ ບໍ່ພໍ້ ໄດ້ຍິນແຕ່ລະຫັດ ແຕ່ວ່າໝູ ແຕ່ວ່າຕົນໂຕມັນກໍບໍ່ພໍ້ນະທຸກຄົນ ຖືວ່າບໍ່ໝານ. ໄປເລາະເມືອທຸກຄົນ ມື້ນີ້ບໍ່ໝານ ຄືວ່າເປັນຄືນທີສາມ ມື້ທີສີ່ນະ ທີ່ວ່າໃຊ້ຊີວິດຢູ່ເທິງພູ. ໄປລຸ້ນກັນວ່າທາງທີມງານເຮົາຊິມີໃຜໝານບໍ່ເນາະທຸກຄົນ. ແຕ່ບ່າວແຫຼກໍບໍ່ທັນລະເມືອດອກ ຍັງຊິເລາະໄປເລື້ອຍໆຢູ່ນະ ເພື່ອຊິເມືອກໍຍັງຊິອີກ 2-3 ຊົ່ວໂມງ ບໍ່ໄດ້ຈັກຊິຮອດທຸກຄົນ ຮອດບ່ອນພັກ. ທຳມະຊາດຕອນເຊົ້ານະ ຫຼັງພູ. ງາມທຸກຄົນ ພຸ້ນ ໄປຮອດພາກສາມພຸ້ນລະ. ເປັນທີ່ຮຽບຮ້ອຍແລ້ວ. ໝານບໍ່? ໂອ້ ບາງ ພານສັນຍາກັບພານເຕືອນເພິ່ນ ໄດ້ວາງສີ່ໂຕ ສີ່ແຕ້ມ. ໂອ້ ຂ້ອຍມັນບໍ່ໄດ້ ຂ້ອຍບໍ່ເຫັນ ພໍ້ກະຕ່າຍໂຕດຽວຫັ້ນກະແລ່ນຕາຕີ ໄດ້ບໍ່ໄກ ຫ້ອຍຈະດອນບໍ່ເຫັນບໍ່? ຮະ? ນ້ຳມັກເຂົ້າ ນີ້ໆໆ ຢູ່ໃສ? ນີ້ຫ້ອຍມັນນີ້ ທາງກະຕິ່ນນີ້. ໂອ້ ພີ້ຫ້ອຍກໍໄດ້ ມອງວ່າພີ້ຫ້ອຍ ແມ່ນວ່າຊິຫ້ອຍຊ່ຳນີ້ໄດ໋ ຫ້ອຍພີ້ ມາເວົ້າ ຫ້ອຍຫຍັງ? ຫ້ອຍຈົນປຸບ ຕອນນີ້ກໍທີມງານຍັງເຜົາ ໜາກບິນ ຈະໄດ້ນີ້ ໄປແລ້ວ ລາບກໍຮອດບໍ່ນີ້? ລາບໜຽວກໍຮອດ ກຳລັງເຫັນໄດ້ນີ້ ເທື່ອແລກ ຕຳໃຫ້ມັນໜຽວເດ້. ມາ FC ທຸກຄົນກິນເຂົ້ານຳກັນຕອນເຊົ້າຂອງວັນທີ 4 ຄົບແລ້ວບໍ່ຄົນ ຢູ່ເທິງພູນະ ພ້ອມທີມງານ ກິນລາບບາງກັບລາບກະຮອກທຸກຄົນ. ໂອ້ ຕົກຄັກເວີຍ ລາບໜຽວກະຮອກສາລະວັນ ກັບລາບບາງ. ເອົາ ເອົາ ນ້ຳຕົ້ມມັນຄັກເລີຍ ຕອນນີ້ກໍນ້ຳຕົ້ມໂພນບາງກັບກະຮອກ ລາບໜຽວ ໂອ້ ໜຽວອີ່ຫຼີເດ້ທຸກຄົນ. ພຸ້ນທີມງານອ້າຍນ້ອງເຮົາ ໂອ້ ເພື່ອຊິໄດ້ກິນ ຢູ່ບ້ານເພື່ອຊິໄດ້ກິນ ປີໜຶ່ງຍັງບໍ່ໄດ້ເດ້ ວ່າ ງານເຮົາກໍເລີ່ມຊິຍ່າງໄປຫາຫອຍຂອງວັນທີ 4 ນະ ຫຼັງຈາກກິນເຂົ້າກິນນ້ຳແລ້ວນະ ໄປທຸກຄົນໄປຫາເກັບຫອຍນຳກັນອີກ ພໍໄດ້ມາເພີ່ມຂອງມື້ວານນີ້ນະ ຈັກຊິໄດ້ບໍ່ໄດ້ ຝົນກະມືດມາອີກແລ້ວ ຍາກແຕ່ນຳຝົນໄປໃສມາໃສຕອນນີ້ ຂອງມັນ ສອງໂຕ ມາພໍ້ຫອຍປາກແດງສອງໜ່ວຍບ່ອນດຽວກັນນັ້ນ ນີ້ໜ່ວຍໜຶ່ງ ນີ້ໜ່ວຍໜຶ່ງ ນີ້ເຈົ້າຫອຍປາກແດງ ນີ້ໜ່ວຍໜຶ່ງທຸກຄົນ ນີ້ ຫຼັງຈາກທີ່ວ່ານາຍພານໄປເກັບໝາກຫອຍເປັນທີ່ຮຽບຮ້ອຍນະ ຕອນນີ້ນາຍພານກໍຊິເກັບເອົາເຫັດລະຄອນເມືອທຸກຄົນ. ຜູ້ໃດເຄີຍເຫັນເຫັດລະຄອນຢູ່ບໍ່ເນາະທຸກຄົນ? ຖ້າບໍ່ເຄີຍເຫັນກະນາຍພານຊິໃຫ້ເບິ່ງເນາະ ເພາະວ່າເຫັດລະຄອນນີ້ກະຊິເຮັດຫຼາຍເມນູນະ ບາງຄົນກະຊິເອົາເມືອຕົ້ມຊົ່ວ ຫຼືວ່າຊິຊົ່ວດິບເລີຍ ຫຼືວ່າໄປເຮັດຂອງຫວານກໍໄດ້ນະທຸກຄົນ. ກະໄປ ນາຍພານຊິພາໃຫ້ເບິ່ງເຫັດລະຄອນເປັນຈັ່ງໃດເນາະ. ຜູ້ໃດອັນນັ້ນກະ FC ທຸກຄົນທີ່ວ່າເຄີຍເຫັນ ຫຼືບໍ່ເຄີຍເຫັນກະຄອມເມັນມາແດ່ເດີທຸກຄົນ. ນີ້ນະ ດອກເຫັດລະຄອນມັນກໍຊິປະມານນີ້ແຫຼະ ນີ້ ນີ້ ຖືວ່າດອກໃຫຍ່ສົມຄວນເດ້ນີ້ທຸກຄົນ. ນີ້ດອກໃຫຍ່ນະນີ້ ນີ້ ນີ້ ພຸ້ນ ມີແຕ່ໃຫຍ່ໆ ພຸ້ນ ເປັນກຸ່ມຢູ່ ເພາະວ່າແນວອື່ນກໍຄືຊິບໍ່ໄດ້ແລ້ວແຫຼະ. ເອົາ ມາລຸ້ນກັນທຸກຄົນ ວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດ ເຮົາຊິເກັບເອົາ. ນີ້ ເຮົາຊິເລາະຫາເອົານະ ເລາະຫາເອົາເຫັດລະຄອນນີ້ ເມືອເຮັດຫວານສູ່ລູກສາວກິນນະ. ຊິຊື້ກະທິ ຫຼືວ່າເອົານ້ຳຕານມາ ເຮົາກໍຊິມາລວກ. ແຕ່ວ່າເຫັດອັນນີ້ຫັ້ນ ມັນຊິອອກແຕ່ຊ່ວງຝົນລິນນະທຸກຄົນ. ຖ້າວ່າຝົນບໍ່ຕົກນີ້ຈັກສອງສາມມື້ນີ້ ກໍຖືວ່າມັນແຫ້ງເບິດນະທຸກຄົນ. ນີ້ ໂອ້ ຖືວ່າຫຼາຍນະທຸກຄົນ. ໂອ້ ແຕ່ວ່ານາຍພານນະຊິເອົາບໍ່ຫຼາຍດອກ ເພາະວ່າບໍ່ມີເວລາ. ມາທຸກຄົນ ຕອນນີ້ກໍຄືມາຮອດເປັນທີ່ຮຽບຮ້ອຍນະ ຮອດຖຽງ. ທີມງານເຮົາກຳລັງເກັບໝາກກະຫອຍເຂົ້າກະທົງ. ນີ້ພຸ້ນ ວ້າ ເພິ່ນໄດ້ຫຼາຍເດ້ນີ້. ບາດມືເວີຍ ບາດບໍ່? ໂອ້ ມັນເປັນ ເປັນພັນພຸ້ນເດ້ນີ້. ເອົາ ທຸກຄົນ ຫຼັງຈາກທີ່ວ່ານາຍພານເກັບເຫັດລະຄອນມາເປັນທີ່ຮຽບຮ້ອຍນະ ເກັບບໍ່ໄດ້ຫຼາຍນະທຸກຄົນ ຫຼາຍຢູ່ແຕ່ບໍ່ໄດ້ຫຼາຍ ເອົາມາ ວ່າຕ້ອງມາເສຍເວລາມາຮ່ອນນະ. ຕອນນີ້ຊິມາທຳການເອົາຜ້າແຍງ ເອົາຫຍັງມາຮ່ອນ ຮ່ອນເອົາດິນ ຫຼືວ່າເອົາເສດດິນ ເສດຫີນ ເສດໄມ້ອອກແຕ່ນີ້ນະ. ວ່າເຮົາເອົາເມືອແບບນີ້ກໍເອົາເມືອບໍ່ໄດ້ ເພາະວ່າມັນໜັກນະ ຈະອອກເກັບແຕ່ລະອັນກໍຄືຊິບໍ່ໄຫວນະທຸກຄົນ. ກໍເລີຍຊິມາຮ່ອນ ວ່າລ້າງເຫັດລະຄອນນະທຸກຄົນ ຫຼືວ່າທຸກຄົນເຄີຍລ້າງແບບໃດກະຄອມເມັນມາແດ່ເດີ. ອັນນີ້ຄືວ່າຫຼັງຈາກທີ່ວ່ານາຍພານລົງໄປຮ່ອນເອົາດິນເອົາຫຍັງອອກໄດ້ເກືອບ 100% ນະທຸກຄົນ ກໍຊິມາຕາກ ຊິມາຕາກໃຫ້ມັນແຫ້ງກ່ອນ ມາຕາກມັນແຫ້ງຈັກໜ່ອຍ ເມືອບ້ານແລ້ວກໍມັນຊິໄດ້ເບົານະ ຍາມພາຍເມືອ ກ່ອນຊິກິນຊິຢາກກະລ້າງນ້ຳອີກເທື່ອໜຶ່ງທຸກຄົນ ຈັ່ງຊິໄດ້ກິນນະ. ຖືວ່າລຳບາກສົມຄວນເພື່ອຊິໄດ້ກິນເຫັດລະຄອນນີ້ກະ. ເຈົ້າພັກຫຍັງລະນີ້? ບາງ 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 ເນາະ ລາບບາງເຊົ້າບໍ່? ລາບບາງນະ. ໂອ້ ກະທຽມ ລາບໜຽວບໍ່ມື້ນີ້? ລາບນ້ຳພີ່ນ້ອງ ລາບນ້ຳເນາະ. ຍັງຫົວຍັງລະ ເອົາທຸກຄົນ ບໍ່ໄດ້ປີ້ງມື້ນີ້ ປີ້ງຫັ້ນແຫຼະ. ພົບກັນແລ້ວກະພໍດີເຂົ້າຮ່ວມກິນເຂົ້ານະ ມາກິນເຂົ້ານຳກັນທຸກຄົນ ລວມແລ້ວກະ 12 ຄົນນະ ກິນເຂົ້າເປັນ ພໍດີເປັນສອງພາ ມາລອບນີ້ພໍດີ 12 ຄົນ ມາ ມາກິນເຂົ້ານຳກັນ ເພິ່ນອົບກະຮອກແກງແລ້ວກັບນົກເພິ່ນວ່າ. ຈັກຄົນ? ສີ່ຄົນ ກຳລັງວ່າຊິຍ່າງໄປຖຽງແລ້ວນີ້. ໃຜລະ? ພານປ່າ ແລ້ວກະນາຍພານລຸງ ແລ້ວກະ ໂອ້ ບ່າວບຸນມີ. ຈະໄດ້ໝານບໍ່? ໂອ້ ຍິງຄືເກົ່າ ເປັນແບບເກົ່າ ຍິງແລ້ວກະຝົນຕົກ ເຢາະ ກະບ່ອນເກົ່າຫັ້ນ. ໂອ້ ເຮົາເລືອກຍິງຕົວນ້ອຍກະຍັງບໍ່ລົ້ມ ເຢາະ ມີແຕ່ຊຸມໃຫຍ່ໆ ເຮົາຍິງຕົວ 50 ໂລ ຍິງແລ້ວກະພໍດີຝົນຕົກຫ້ຳ. ທາງກວ້າງໄດ້ຢູ່ນີ້ ກົກບົກນັ້ນທາງອັນນີ້ ບ່ອນເກົ່າເຮົາເຄີຍຍິງ. ມາກິນໝາກພອກ ເຢາະ ໝໍນີ້ກະຍິງ ໝໍພານໃໝ່ກະຍິງ ທາງນີ້ກະບໍ່ໄດ້ ແຕ່ມື້ແລກ ມີຫຍັງ ບໍ່ໄດ້ກິນຫຍັງຄູ່ມື້ນີ້ ເຢາະ ຫາຫຍັງບໍ່ໄດ້ ວ່າມື້ອື່ນຊິລົງເມືອ ເຢາະ ຫາເກັບແຕ່ໝາກກະຫອຍຫັ້ນແຫຼະ. ເອີຍ ກຳລັງວ່າຊິຍ່າງໄປຖຽງນີ້ ເນາະ ຢູ່ຫັ້ນແຫຼະ ພານປຸງກໍຢູ່ ໄປ ໄປກ່ອນ ຂຶ້ນເທິງໆກ່ອນ. ເອົານະທຸກຄົນ ຫຼັງຈາກທີ່ນາຍພານມານັ່ງລັດຊອມນີ້ກະຄືວ່າບໍ່ເຫັນນະ ບໍ່ມີຫຍັງມານະ ຕ້ອງໄປຖາມເບິ່ງພານເປົາເປັນທີ່ຮຽບຮ້ອຍແລ້ວ ພານເປົາເພິ່ນກໍຢູ່. ພິ່ນກໍບໍ່ພໍ້ຫຍັງນະ ເພິ່ນວ່າ ບໍ່ເຫັນຫຍັງຂຶ້ນມາ. ທຸກຄົນ ຖືວ່າມາແລ້ວເນາະ ບໍ່ມາຮອດທີມງານເຮົາ ບໍ່ມານະທຸກຄົນ ທີມງານເຮົາຈັກຊິມາຈັກບໍ່. ວ່າມື້ຄືນພາກັນຂຶ້ນມາປ່ອຍຄລິບນີ້ ຖືວ່າເສັດສິ້ນອັນທີ່ຮຽບຮ້ອຍທີ່ປ່ອຍຄລິບ ກະທີມງານເຮົາກະຊິໄດ້ແຍກຍ້າຍກັນ ທີມງານເຮົາກະຊິໄດ້ແຍກຍ້າຍກັນລົງໄປຫາລັດນະທຸກຄົນ ຕອນເຊົ້າ. ໄປລຸ້ນນຳກັນວ່າໝານຫຼືບໍ່ໝານເນາະ ມື້ນີ້ເພາະວ່າມື້ຕ່າວແລ້ວ ໄປຮອດ ຫຼັງຈາກລັດກະແຍກຍ້າຍກັນເມືອ ພໍ້ກັນຢູ່ຖຽງນ້ອຍທຸກຄົນ. ມາທຸກຄົນ ນາຍພານຍ່າງຕັ້ງແຕ່ຫຼັງອາເລົາ ໂຄ້ງມາດ່ານຍົນ ອີ່ຫຍັງກໍບໍ່ພໍ້ນະທຸກຄົນ ມື້ນີ້ບໍ່ພໍ້ອີ່ຫຍັງ ມີແຕ່ຊິເລາະເມືອຖຽງນານ້ອຍນະທຸກຄົນ ບັດນີ້. ໂອ້ ເມື່ອຍ ບໍ່ທັນໄດ້ເຊົາເມື່ອຍຢູ່ ເຮົາເລາະມາຕັ້ງແຕ່ເຊົ້າພຸ້ນ. ທີ່ຮຽບຮ້ອຍນະ ຖຽງນານ້ອຍ ເບິ່ງທີມງານເຮົາໝານບໍ່ ໝານບໍ່ ພໍ້ຫຍັງຢູ່ບໍ່? ບໍ່ພໍ້ອີ່ຫຍັງເລີຍ. ເຈ້ ພັນທອງ ພໍ້ຫຍັງ ບໍ່ພໍ້ຫຍັງ ພັນມອງນີ້ພໍ້ບໍ່ ແຍກກັນມາ ພໍ້ແຕ່ຮອຍມັນ ບໍ່ ທີມງານເຮົານີ້ມາຄົບໄປເລີຍເນາະ. ຈັ່ງໃດ ໄປເອົາເລີຍບໍ່? ມາທຸກຄົນ ກິນເຂົ້ານຳກັນ ກິນເຂົ້າແກງກະຖາງ ແຕ່ຫົວຫຼັງຮອດຫາງ ທີ່ຕາມສັນຫຼັງ. ທີມງານເຮົາກະທະຍອຍເມືອນຳຫັ້ນນະ. ແຕ່ກີ້ຄົນມັນ ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວກະເດີນທາງກັບບ້ານຄືເກົ່າບາດນີ້ ໄປຫາພັກຫາພັກຜ່ອນ ເອົາເຫື່ອເອົາແຮງກ່ອນ ຮອບໜ້າກະຊິຍັງໃໝ່ນະ ພວກທີມງານເຮົາກະ ທາງລຸງຍັງຕຽມກັນຢູ່ນະ ແຕ່ວ່າເຮັດຫຍັງເຮີ້ຍ? ເອົາໜໍ່ໄມ້ໄລ່ມາແກງແລງບໍ່ເຮີ້ຍ? ໂອ້ ງາມເນາະເຮີ້ຍ ໄມ້ໄລ່ນີ້. ແມ່ນ. ໄປ ເຮົາຍ່າງກ່ອນ. ໂອເຄ ນ້ຳນີ້ກໍຫຼາຍສົມຄວນນະທຸກຄົນ ຫຼາຍກວ່າມື້ມາອີກຈັກໜ່ອຍ. ເອົາ ເດີນໄປເບິ່ງ. ອ້າວ ທຸກຄົນ ຖືວ່າເຮົາຂ້າມລະຫາງເປັນທີ່ຮຽບຮ້ອຍນະ ນ້ຳກະພໍຂ້າມໄດ້ຢູ່. ຫຼັງຈາກທີ່ຝົນຕົກມາເລື້ອຍໆ ກະຖືວ່ານ້ຳກະບໍ່ເລິກປານໃດນະ. ໄປບັດນີ້ ຝົນກະຍັງບໍ່ຕົກນະ ແຕ່ກະຄຶ້ມຟ້າຄຶ້ມຝົນມາອີກແລ້ວແຫຼະ. ໄປ ຟ້າວເມືອທຸກຄົນ ເພາະວ່າມັນຢູ່ກາງດົງນະ. ຝົນຕົກມາກໍໄປຫາບ່ອນຊົນ. ທຸກຄົນ ຕອນເຮົາກໍມາຮອດເປັນດ່ານໝິ່ນເປັນທີ່ຮຽບຮ້ອຍນະ. ກິນນ້ຳພັກຜ່ອນຈັກໜ່ອຍກໍຈະຍ່າງລົງຕໍ່ນະທຸກຄົນ. ບ່ອນພັກອາໄສນາຍພານມາແຕ່ກີ້ກໍນອນໃນນີ້ແຫຼະເນາະ ນອນອາໄສຫຼົບຟ້າຫຼົບຝົນກັບພານໃຫຍ່ເພິ່ນ ແຕ່ຄາວແຕ່ກີ້ນະ. ພໍຫຼີກຊົນຟ້າຊົນຝົນໄດ້ບໍ່? ທາງຫຼັງມັນກໍມີອີກພີ້ນະ. ໂອ້ ດຽວນີ້ເພິ່ນເອົາແປ້ນມານອນເດ້ທຸກຄົນ. ນີ້ ທີມງານອື່ນລະເພິ່ນເອົາມານີ້ນະ. ຫຼັງຈາກກິນນ້ຳພັກຜ່ອນ ຖ້າພັນທອງຈັກໜ່ອຍ ເຮົາກໍຊິຍ່າງຕໍ່ນະທຸກຄົນ ຍ່າງລົງເລີຍ. ນັ່ງພັກຜ່ອນສັກເມື່ອຍຈັກໜ່ອຍກໍຍ່າງຕໍ່ນະທຸກຄົນ. ໄປ ມາ ເອົາ ທຸກຄົນ ຕອນນີ້ກໍມາຮອດຫຼັງພູເປັນທີ່ຮຽບຮ້ອຍ. ຖືວ່າມາໄວນະມື້ນີ້ ເຮົາອອກແຕ່ພຸ້ນຫັ້ນ 9 ໂມງ ມາພີ້ 11 ໂມງເນາະເຮີ້ຍ 11 ໂມງພໍດີ. ທີມງານເຮົາກະນັ່ງເຊົາເມື່ອຍຖ້າ ບັນຍາກາດກະດີ ຝົນບໍ່ຕົກຫ້ຳມື້ນີ້. ຕັ້ງແຕ່ອອກແຕ່ຖຽງນ້ອຍມາຮອດຫຼັງພູນີ້ ຝົນບໍ່ຕົກຫ້ຳນະທຸກຄົນ. ແຕ່ວ່າລົງເມືອມາຮອດບ້ານຈັກຊິຫ້ຳບໍ່ຫ້ຳບໍ່ຮູ້ນະທຸກຄົນ. ໂອ້ຍ ເຊົາເມື່ອຍກ່ອນ ເມືອຖຽງນາຢູ່ພຸ້ນສູງພຸ້ນແຫຼະ. ເອົ້າ ທຸກຄົນ ຕອນນີ້ກໍມາຮອດເຮືອນພານໃຫຍ່ເປັນທີ່ຮຽບຮ້ອຍ ກໍຕຽມກັນເມືອແລ້ວນະ. ຕອນຂຶ້ນລົດໄຖຮຽບຮ້ອຍແລ້ວ ເມືອແລ້ວນະທຸກຄົນ. ຫຼັງຈາກທີ່ວ່າມາກັບພານທອງຮຽບຮ້ອຍ ກໍມາຮອດຖຽງນາຍພານເອງນະ. ຕອນນີ້ນາຍພານເອງກະ ຕຽມຂອງໃຫ້ລູກຊາຍເມືອບ້ານນະ ຄືຫອຍທີ່ໄດ້ມາຈາກພູຫັ້ນແຫຼະທຸກຄົນ ແລ້ວກໍເຮັດລະຄອນໃຫ້ເພິ່ນເມືອບ້ານເນາະ. ສ່ວນນາຍພານເອງຫັ້ນບໍ່ໄດ້ເຂົ້າເມືອບ້ານນະ ນາຍພານນອນນານະທຸກຄົນ ຢູ່ແຕ່ນາເລີຍບໍ່ໄດ້ເຂົ້າບ້ານ ເພາະວ່າວິດວຽກຈາກແມ່ອູຍັງບໍ່ໄດ້ເຂົ້າເລີຍທຸກຄົນ ກໍນອນເຝົ້າໄກ່ ຫຼືວ່າເຝົ້າເຂົ້າເນາະ ເຝົ້າເຂົ້າຂອງຢູ່ນານະ. ສ່ວນຄລິບນີ້ກະ ນາຍພານຂໍຈົບຄລິບພຽງເທົ່ານີ້ເນາະ ຝາກກົດໄລ້ກົດຕິດຕາມພານແຫຼຄົນຫາກິນ ແລະ ຂອບພະຄຸນ FC ທຸກຄົນທີ່ເຂົ້າມາກ່ອນ ຫຼືວ່າກຳລັງເຂົ້າມານະທຸກຄົນ.